ພິທີປະກາດການສ້າງຕັ້ງກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື ໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ນີ້ ທີ່ສະໂມສອນກອງບັນຊາການທະຫານແຂວງ. ເຂົ້າຮ່ວມເປັນປະທານມີ ສະຫາຍພັນເອກ ບຸນຈັນ ສີຫາວົງ ຫົວໜ້າການທະຫານກອງບັນຊາການທະຫານແຂວງອັດຕະປື, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ, ມີສະຫາຍ ບຸນທັນ ໄຊມຸງຄຸນ ຮອງຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ, ມີແຂກຖືກເຊີນ ຕະຫຼອດຮອດພະນັກງານລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປືເຂົ້າຮ່ວມ. ໃນພິທີ ສະຫາຍພັນເອກ ແສງສຸລີ ເມກເມືອງໄຊ ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື ໂດຍອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງ, ອີງຕາມໜັງສືສະເໜີຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື ແລະ ໜັງສືສະເໜີຂອງກອງບັນຊາການທະຫານແຂວງ ວ່າດ້ວຍການສ້າງຕັ້ງກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື. ເຈົ້າແຂວງອັດຕະປືຕົກລົງເຫັນດີສ້າງຕັ້ງກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປືຈຳນວນໜຶ່ງກອງຮ້ອຍ. ໃນພິທີຍັງໄດ້ຜ່ານໂຄງຮ່າງການຈັດຕັ້ງກອງຮ້ອຍປ້ອງກັນຕົວ. ໃນນີ້ກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປືປະກອບມີ 123 ສະຫາຍ, ຍິງ 16 ສະຫາຍ. ດ້ານໂຄງປະກອບການຈັດຕັ້ງມີໜຶ່ງກອງຮ້ອຍ, ຫົກໝວດ, 18 ໝູ່, ມີຄະນະກອງຮ້ອຍສາມສະຫາຍຄື ສະຫາຍ ສິນທະນູ ສຸວັນນະລາດ ຫົວໜ້າກອງຮ້ອຍ, ສະຫາຍ ເທວາ ມະນີວົງ ຮອງກອງຮ້ອຍ, ສະຫາຍ ໜູພັກ ສິງຫາວົງ ເປັນຄະນະກອງຮ້ອຍ. ໂອກາດນີ້ ສະຫາຍ ບຸນຈັນ ສີຫາວົງ ຫົວໜ້າການທະຫານກອງບັນຊາການທະຫານແຂວງອັດຕະປື, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກົມກ່ຽວຂ້ອງ, ຄະນະຮັບຜິດຊອບ ລວມທັງລັດວິສາຫະກິດໄຟຟ້າລາວ ທີ່ເຮັດໃຫ້ກອງຮ້ອຍປ້ອງກັນຕົວຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື ໄດ້ຮັບການສ້າງຕັ້ງຂຶ້ນ, ພ້ອມທັງຮຽກຮ້ອງໃຫ້ພະແນກການທະຫານທ້ອງຖິ່ນ, ກອງບັນຊາການທະຫານແຂວງຕ້ອງຮີບຮ້ອນສ້າງແຜນການງົບປະມານອົບຮົມຫັດແອບດ້ານສິລະປະຍຸດ, ຍຸດທະວິທີ ໃຫ້ກຳລັງດັ່ງກ່າວຢ່າງທົ່ວເຖິງ. ຄະນະພັກຄະນະບັນຊາຂອງລັດວິສາຫະກິດໄຟຟ້າລາວສາຂາແຂວງອັດຕະປື ແລະ ພະແນກການກ່ຽວຂ້ອງຕ້ອງເອົາໃຈໃສ່ລົງໃກ້ຊິດຕິດແທດນຳພາຊີ້ນຳ, ສຶກສາອົບຮົມການເມືອງນຳພາແນວຄິດໃຫ້ກຳລັງປ້ອງກັນຕົວ, ມີການກວດກາຕິດຕາມປັບປຸງກຳລັງໃຫ້ມີຄວາມໜັກແໜ້ນ, ມີຄວາມຮັບຜິດຊອບສູງຕໍ່ການປ້ອງກັນເວນຍາມ, ແນໃສ່ສະກັດກັ້ນປາກົດການຫຍໍ້ທໍ້ທີ່ອາດເກີດຂຶ້ນ. ສຳລັບພະນັກງານກຳລັງປ້ອງກັນຕົວຕ້ອງເປັນເຈົ້າການໃນການປະກອບສ່ວນຢ່າງຕັ້ງໜ້າເຂົ້າໃນໜ້າທີ່ຄວາມຮັບຜິດຊອບຂອງຕົນຢ່າງເຂັ້ມງວດ, ເພື່ອພ້ອມກັນເຮັດໃຫ້ປະເທດຊາດມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ.